ກ້ອນອີກນະ. ໂອ້ ມັນເຄີຍເຈັບ ແຕ່ວ່າບໍ່ໄດ້ໄປຫາໝໍດອກ. ເວລາເຈົ້າອັນນັ້ນລະມັນຊ້ຳແມ່ນບໍ່? ແມ່ນ. ເຄີຍເຈັບມາແຕ່ວ່າບໍ່ໄດ້ໄປຫາໝໍ ແລ້ວກໍບໍ່ໄດ້ໄປສັກຢາ ແຕ່ຄັນເຮົາອົດໄດ້ເຮົາກໍອົດຫັ້ນນະ. ອົດເຈັບຢູ່ ແຕ່ວ່າເຮົາອົດເຮັດວຽກໄປກ່ອນແບບນີ້ຫັ້ນນະ. ໂດຍ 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 ໂດຍ. ຂ້ອຍເຂົ້າມາຈອບເສົາ ເຂົາໂທມາຈອບເສົາ ກໍເລີຍກາຍມາຫາເຈົ້າເລີຍ. ອໍ ວ່າເຈົ້າໄປດຳນາບໍ່ ຂ້ອຍວ່າ. ລຸກຍາກບໍ່? ແມ່ນ ເວລາອັນມັນເຈັບໃນຫວ່າງອັນນີ້ນະ ຄືແອວຊິຫຼຸດ. ແມ່ນແລ້ວ ຄັນເຈົ້າໄປກົ້ມເງີຍ ກົ້ມເງີຍແຮງເຈັບ ເຈັບແຮງ. ມື້ນີ້ເຈັບແຮງກໍເລີຍຢູ່ ໝູ່ຊວນໄປໂລກາ ບອກໝູ່ວ່າພັກສາກ່ອນວ່າ. ມັດເທົ່າໃດຢູ່ພຸ້ນ? ມັດ 2000. 2000 ໄດ້ຈັກມັດມື້ໜຶ່ງ? ເອົາ ຂ້ອຍຖາມເຈົ້າ. ມື້ໜຶ່ງ ຄັນວ່າກ້າລົກສະບາຍກໍໄດ້ມື້ລະ 100 100 ປາຍ. ອໍ ໄດ້ ອ້າວ ສະບາຍດີພີ່ນ້ອງເດີ ສະບາຍດີ. ມື້ນີ້ເບົາລິກໍມາເບິ່ງເສົາພີ່ນ້ອງເອີຍເນາະ ມາເບິ່ງເສົາ ເຮົາຊິເລືອກເອົາໄດ໋ພີ່ນ້ອງເອີຍ ມັນໄດ້ສ່ຳໃດເຮົາຊິເອົາສ່ຳນັ້ນເລີຍ ເລືອກເອົາໄປພີ່ນ້ອງເນາະ. ເຮັດຈັ່ງໃດລະ ມັນຈຳເປັນໄດ້ເລືອກເອົາໄດ໋ ຕົວໃດທີ່ມັນບໍ່ງາມເຮົາກໍບໍ່ເອົາ ຫຼືວ່າຕົວໃດທີ່ມັນຂະໜາດສ່ຳໃດເຮົາກໍເອົາລາຄາຕາມທີ່ ເປັນແບບເສົາຫັ້ນ ເສົາບໍ່ 100 ເຮົາກໍຈ່າຍບໍ່ 100 ນີ້ພີ່ນ້ອງ. ໄມ້ຫຍັງຊະນີ້ບັດ ນີ້ແຫຼະ. ໂອ້ໂຫ ເອົາຕື່ມໂລດໄດ໋ ຄັນບໍ່ໄດ້ນະ ໃຫ້ລາວຊ່ອຍຕື່ມໂລດ ງາມເນາະ. ນີ້ເດ້ເສົາ ພວກນີ້ນະຊິໄດ້ຢູ່ພີ່ນ້ອງເອີຍ ນີ້ຊິໄດ້ຢູ່ ແຂງເສົາໄມ້ນີ້ ພວກໄມ້ຈິກໄມ້ຫຍັງ ໄດ້ ໄດ້ ຕົວນີ້ ຕົວນີ້ພັງເບິ່ງເຂົາກົບກ່ອນ ແລ້ວກໍໃນລົດເຂົາເຈົ້າອີກ ແລ້ວກໍພວກນີ້ນີ້ ເຂົາຊິເອົາເປັນເສົາສັ້ນບໍ່ ຫຼືວ່າໃດ ຕົວໃດມັນບໍ່ໄດ້ຕັດອອກ ໃຫ້ເຂົາຕັດອອກ ຕົວໃດທີ່ມັນໄດ້ນະ ເຮົາຈັ່ງເອົານະ. ໂອ້ ສ່ຳນີ້ນີ້ໂອເຄຢູ່ ສ່ຳນີ້ ນີ້ນະ ໄປຕໍ່ເນາະ. ເຮົາຊິເລືອກເອົາແຕ່ໂຕງາມໆຫັ້ນ ກໍເຮົາເວົ້າກັນໄວ້ແລ້ວເດ້ພີ່ນ້ອງເນາະ ຕ້ອງຜ່ານແບບ ຈັ່ງເປັນຕາເອົາ. ເຂົ້າໃຈວ່າມັນຫາຍາກໄດ໋ພີ່ນ້ອງເອີຍ ໄມ້ຊຸມື້ນີ້ ຂະໜາດໃຫ້ເວລາຫາ ເພາະວ່າໄມ້ເຮົານະ ເຮົາຈຳກັດເອົາຕັ້ງແຕ່ອັນ ໄມ້ຈິກ ແລ້ວກໍໄມ້ແດງເນາະ ແລ້ວກໍໄມ້ແຄນຫັ້ນ ເຮົາຈຳກັດເອົາຢູ່ສາມໄມ້ ກໍເລີຍຫາຍາກແດ່. ໄປພີ່ນ້ອງເນາະ ໄປເຮືອນສາວເທືອງກ່ອນ. ອັນນີ້ ເອົາ ພີ່ນ້ອງເນາະ ໂອເຄເດີພີ່ນ້ອງເນາະ ມື້ນີ້ກໍມາຮອດເຮືອນສາວເທືອງແລ້ວພີ່ນ້ອງ. ອ້າຍ ພີ່ນ້ອງເອີຍ ອາກາດຮ້ອນພີ່ນ້ອງ ຍາມນາແລ້ວ ມື້ອື່ນເບົາລິກໍຊິໄປຫຼົກກ້າແຕ່ເຊົ້າແລ້ວ ບາດນີ້ພີ່ນ້ອງເອີຍ ຮອດຍາມນາແລ້ວເນາະ. ຕອນເຊົ້າເຮົາກໍໄປຫຼົກກ້າໄວ້ໃຫ້ລຸງກັບປ້າດຳ ຕອນແລງກາງເວັນເຮົາກໍມາໄປວຽກນະພີ່ນ້ອງ. ກັບເມຍເບົາລິກໍບໍ່ແຂງແຮງແດ່ ຊ່ວງນີ້ມີແຕ່ວ່າຫຼົກກ້າໃຫ້ເພິ່ນ ພໍໃຫ້ເພິ່ນໄດ້ດຳເນາະ ກົ້ມເງີຍກໍບໍ່ໄດ້ ເມຍເບົາລິກໍໄດ້ ໂອ້ຍ ປີເຈັບປີປ່ວຍກໍປ່ວຍໄດ໋ພີ່ນ້ອງເນາະ. ມື້ນີ້ພີ່ນ້ອງມາຫາສາວເທືອງອີກຄືເກົ່າພີ່ນ້ອງເນາະ ບໍ່ໄດ້ມາແຕ່ 2-3 ວັນແລ້ວ ເພາະວ່າລາວບໍ່ຢູ່ຫັ້ນນະເນາະ. ເບົາລິກໍບໍ່ທັນໄດ້ມີແນວຖ່າຍ ບໍ່ທັນໄດ້ມີແນວເຮັດປານໃດ. ມື້ນີ້ກໍເຂົ້າໄປເບິ່ງເສົາແລ້ວພີ່ນ້ອງເນາະ ໂຕໃດທີ່ມັນງາມເຮົາຈຶ່ງເອົາ ໂຕໃດບໍ່ງາມເຮົາກໍບໍ່ເອົາ ເອົາບໍ່ໄດ້ຄືເຮົາບໍ່ເອົາພີ່ນ້ອງເນາະ ເພາະວ່າເຮົາສັ່ງລາຄາແພງ ມັນບໍ່ແມ່ນລາຄາຖືກເດ້ເນາະພີ່ນ້ອງເນາະ. ເອົາສ່ຳເອົາໄດ້ ວ່າຊັ້ນຊະ ໂຕໃດທີ່ສາມາດໃຊ້ໄດ້ ແລ້ວກໍມັນງາມເລີຍ ເຮົາກໍຈັ່ງເອົາ. ຮັລໂຫຼ ຮັລໂຫຼ ສະບາຍດີ ວ່າຈະໄດ້ ວ່າງບໍ່ມື້ແລງນີ້ ຢາກໃຫ້ມາເຊັກເບິ່ງນີ້. ໂຕໃດອັນພໍນັ້ນລະ ເຈົ້າກົບໄວ້ໂລດເດີ ຂ້ອຍໄປເບິ່ງຢູ່ກີ້ນີ້ນະ ຂ້ອຍບໍ່ເຫັນເຈົ້າ. ເຈົ້າອັນມາຮອດແລ້ວບໍ່? ຂ້ອຍໄປເບິ່ງພວມນັ້ນລະ ຂ້ອຍອອກມາແລ້ວ. ເປັນໃດລະ? ໂຕໃດທີ່ພໍເອົາໄດ້ຂ້ອຍກໍເອົາ ໂຕໃດເອົາບໍ່ໄດ້ຂ້ອຍບໍ່ເອົາໄດ໋. ບໍ່ເປັນຫຍັງ ຂອງມັນມີນະ ມັນເຫຼືອຢູ່ເດ້ຊັ້ນນະ ຂອງໄມ້ໂຕມັນໂກນມັນຫຍັງ ຂ້ອຍກໍບໍ່ໄດ້ໄລ່ເຂົ້ານະ ຢູ່ໃນລົດຮຸນໄດຂ້ອຍແດ່. ເຈົ້າມາເຊັກເບິ່ງບໍ່? ຍັງ ຂ້ອຍບໍ່ໄດ້ອັນຂຶ້ນເບິ່ງໃນລົດຮຸນໄດນະ ຂ້ອຍເບິ່ງແຕ່ໂຕເຈົ້າກົບແລ້ວນະ ໂຕກົບເຈົ້າ ຂ້ອຍກົບແລ້ວຫ້າເສົາໜຶ່ງນະ. ໂຕກົບແລ້ວນະ ໂອເຄຢູ່ ໂຕກົບແລ້ວ. ໂຕໃນລົດຮຸນໄດແທ້ແລ້ວ ມັນບໍ່ມີຮອດໄປສັ່ງ. ເຈົ້າຫາມ ເຈົ້າຫາມລົງມາກົບໂລດ ໂຕໃດທີ່ມັນຄັກແນ່ນະ. ຂ້ອຍຊິກົບນີ້ວ່າຕອນແລງດຽວກັນນັ້ນ ຄັນວ່າກົບແລ້ວລະແມ່ນ ແມ່ນ ໂທບອກເຈົ້າອີກເທື່ອໜຶ່ງເນາະ. ແມ່ນ ກົບແລ້ວລະໂທບອກຂ້ອຍ ຊິໄປເບິ່ງເອງວ່າໂຕໃດຂ້ອຍຊິເອົາບໍ່ເອົານະເດີ. ເພາະວ່າມັນເສົາມັນເຫຼືອຢູ່ ໂຕມັນໂກນນັ້ນຂ້ອຍກໍບໍ່ໄດ້ໄລ່ດອກ ເພາະວ່າ ໂອເຄອ້າຍ ມາແລ້ວມັນໂກນເນາະ. ໂອເຄອ້າຍ ໂອເຄ ມີແຕ່ວ່າກ່ອນເຈົ້າຊິມາສົ່ງ ມີແຕ່ວ່າໂທຫາຂ້ອຍ ຂ້ອຍແລ່ນອອກມາເບິ່ງກ່ອນ ໂຕໃດຂ້ອຍຊິເອົາໂຕໃດ. ໂອເຄອ້າຍ ໂດຍ. ເດ້ພີ່ນ້ອງ ເຮົາກໍຕ້ອງເບິ່ງກ່ອນ ກ່ອນເຮົາຊິເອົາຫັ້ນນະ ແມ່ນເຮົາຊິເອົາມືຊົ່ວໄດ໋. ໂອ້ ສະບາຍດີສາວເທືອງ ຢູ່ເຮືອນມື້ນີ້ເນາະ. ປິດໜ້ອຍເດີ. ທີ່ດອກ ໄປໄດ້ຄືຢູ່ເຮືອນມື້ນີ້? ເຈັບແອວແຮງ. ເຈັບແອວແຮງ? ແມ່ນ. ລົກກ້າບໍ່ ຄືເຈັບແອວ? ລົກກ້າດຳນາ. ດີແລ້ວ ໄປເຮັດວຽກຈົນເຈັບແອວ ໃຄກວ່າຢູ່ຊື່ໆ ເຈັບແອວ. ເຈັບຕັ້ງແຕ່ດົນແລ້ວ. ເລີ່ມແລກບໍ່? ແມ່ນ ເຈັບຕັ້ງແຕ່ຍັງບໍ່ທັນໄດ້ອັນນີ້ ແຕ່ກ່ອນດຳນາອີກ ແຕ່ກ່ອນ ກ່ອນໆອີກນະ. ໂອ້ ມັນເຄີຍເຈັບ ແຕ່ວ່າບໍ່ໄດ້ໄປຫາໝໍດອກ. ເວລາເຈົ້າອັນນັ້ນລະມັນຊ້ຳແມ່ນບໍ່? ແມ່ນ. ເຄີຍເຈັບມາ ແຕ່ວ່າບໍ່ໄດ້ໄປຫາໝໍ ແລ້ວກໍບໍ່ໄດ້ໄປສັກຢາ ແຕ່ຄັນເຮົາອົດໄດ້ ເຮົາກໍອົດຫັ້ນນະ. ອົດ ເຈັບຢູ່ ແຕ່ວ່າເຮົາອົດເຮັດວຽກໄປກ່ອນແບບນີ້ຫັ້ນນະ. ໂດຍ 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 ໂດຍ. ຂ້ອຍເຂົ້າມາຈອບເສົາ ເຂົາໂທມາຈອບເສົາ ກໍເລີຍກາຍມາຫາເຈົ້າເລີຍ. ອໍ ວ່າເຈົ້າໄປດຳນາບໍ່ ຂ້ອຍວ່າ. ລຸກຍາກບໍ່? ແມ່ນລະ ອັນມັນເຈັບໃນຫວ່າງອັນນີ້ນະ ຄືແອວຊິຫຼຸດ. ແມ່ນແລ້ວ ຄັນເຈົ້າໄປກົ້ມເງີຍ ກົ້ມເງີຍແຮງເຈັບ ເຈັບແຮງ. ມື້ນີ້ເຈັບແຮງກໍເລີຍຢູ່ ໝູ່ຊວນໄປລົກກ້າ ບອກໝູ່ວ່າພັກສາກ່ອນວ່າ. ມັດເທົ່າໃດຢູ່ພຸ້ນ? ມັດ 2000. 2000 ໄດ້ຈັກມັດມື້ໜຶ່ງ? ເອົາ ຂ້ອຍຖາມເຈົ້າ. ມື້ໜຶ່ງ ຄັນວ່າກ້າລົກສະບາຍກໍໄດ້ມື້ລະ 100 100 ປາຍ. ອໍ ໄດ້ຫຼາຍເຕີບຢູ່ເດ້ນະ. ໂດຍ ຖ້າວ່າກ້າລົກຍາກກໍໄດ້ຢູ່ 50 60 70 80 ປະມານນີ້. 50 60. ແມ່ນ. ໂອ້ ຫຼາຍເຕີບ ຫຼາຍເຕີບຊ່ຳນັ້ນນະ. ມັນນ້ອຍບໍ່? ກະພໍດີພໍ ພໍດີອຸ້ມບໍ່? ແມ່ນ ພໍດີອຸ້ມ. ດີ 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 ດີ. ຊ່ວງນີ້ກໍຍັງບໍ່ໄດ້ມີວຽກກ່ຽວກັບເຮືອນພີ່ນ້ອງເນາະ. ມີ ອ້າຍອັນນັ້ນເດ ໄປໃສ? ອ້າຍເຮືອງນະ. ແມ່ນ. ລາວເຂົ້າໃນບ້ານ ລາວຫາກໍໄປຊື້ຢາມາໃຫ້ພ້ອມຫະ. ມີແຕ່ວ່າ ຄັນລາວມານະ ໃຫ້ລາວ ນີ້ໆ ໃຫ້ລາວຫາມຕຽງໂຕນີ້ເດີ. ໂດຍ. ຫາມມາໄວ້ບ່ອນໃດກໍໄດ້ ເພາະວ່າຂ້ອຍຢາກໃຫ້ລາວເອົາໄມ້ມາຮອງ ເພື່ອເອົາເສົາມາກາດໄວ້. ໂດຍ. ເສົາ ໃຫ້ລາວຕຽມໄວ້ໂລດ ເທື່ອເຂົາເອົາມາສົ່ງ ແລ້ວເຮົາຈັ່ງມີບ່ອນໄວ້ໂລດຫັ້ນນະ. ໂດຍ. ຊັ້ນເຮົາຍາກໄດ໋ ເວລາເຂົາແກ່ມາແລ້ວ ເວລາເຂົາແກ່ລົງກອງແລ້ວ ລະເຮົາຫາມເອງ ເຮົາຍາກກວ່າ ຕ້ອງໃຫ້ເຂົາຫາມໂລດ ເຮົາແປງໄມ້ໄວ້ໂລດຫັ້ນນະ ໃຫ້ມັນສູງໆແດ່ຈັກໜ້ອຍເດີ. ໄວ້ໃສ? ນີ້ເດ້ ເສົາຫັ້ນນະ ຜູກໄວ້ຢູ່ຂ້າງດິນບລັອກພຸ້ນ ມັນຈຶ່ງຄືເຮັດງ່າຍ ບາດເຮົາມາເຮັດນີ້ນະ. ບໍ່ແລ້ວ ມັນຊິຝົນຕົກຫຳ. ໃຫ້ຫຳແຮງຄັກແລ້ວ. ຄັກບໍ່? ດິນບລັອກພຸ້ນລະ. ໂອ້ ຫຳນີ້ມັນເກົ່າເດ້ ເຮົາກົບເລີຍ. ເສົາໄມ້ບໍ່ແມ່ນ ເສົາໄມ້ ເອົາເຂົ້າກະລ່າງ ເສົາໄມ້. ກົບ ຈ້າງກົບເລີຍໃຊ່ປະ? ເອີ. ຄືບໍ່ທັນກົບ ເສົາໄປກິນນີ້. ເລົ່າລະເດ້ ສອງສາມເທົ່ານະ ເຂົາເລົ່າແລ້ວນະ. ຄັນກົບແລ້ວ ມີແຕ່ວ່າເຮົາໄວ້ຢູ່ໃນນີ້ແຫຼະ ກົບແລ້ວກະອັນນັ້ນ ໄປເລືອກເອົາແຫຼະ ມື້ບັດເພິ່ນເຮັດແລ້ວແລ້ວ ຂ້ອຍຊິໄປເລືອກເອົາ ໂຕໃດທີ່ມັນງາມມັນຫຍັງ ຂ້ອຍກໍຊິໃຫ້ຜູ້ໃຫຍ່ເພິ່ນເລືອກນຳ ໂທໃຫ້ເພິ່ນເລືອກນຳພ້ອມ. ໂດຍ. ມັນຈັ່ງໂອເຄ ທັງເພິ່ນທັງເຮົາ ເພາະວ່າການຊື້ເສົາ ເຮົາບໍ່ໄດ້ຊື້ຖືກໆໄດ໋ພີ່ນ້ອງ ເສົາເປັນລ້ານປາຍພຸ້ນໃດ໋. ເສົາບໍ່ໄດ້ຖືກໆ ເສົາບໍ່ໄດ້ຖືກໆ. ເຈົ້າເຫັນບໍ່ໃນເຟສ ຄົນຂີ້ຄ້ານແຮງ? ໃຜ? ເຫັນບໍ່ ຄົນຂີ້ຄ້ານແຮງຫັ້ນນະ ໃນເຟສນະ? ເຫັນ. ຈັກລາວຢູ່ໃສເນາະ ຖ້າຂ້ອຍຢາກໄປຖ່າຍຄລິບລາວດຽວນີ້ນະ. ຄົນ ຄົນຂີ້ຄ້ານແຮງນະ ຄືຊິໄດ້ຖ່າຍຕະຫຼອດນະ. ເຮັດແນວໃດ? ຖ່າຍຄລິບຊ່ວຍເຫຼືອລາວແລ້ວ ລາວຂີ້ຄ້ານແຮງເນາະ. ຄ້ານບໍ່? ຂ້າລາວຄ້ານແຮງ. ຊື່ອີ່ຫຍັງ? ຈັກແລ້ວ ຊື່ໂອ່ງຂີ້ຄ້ານ ໂອ່ງຂີ້ຄ້ານ. ກຳລັງເອົາໃສ່ບໍ່ໄມ້ໂຕນີ້? ແມ່ນ. ມັນຫັກບໍ່? ມັນຫັກລົງມາ ເກືອບແມ່ນຕົກຄັນໄດພຸ້ນນະ. ໃຜໃສ່ໃຫ້? ອ້າຍບໍ່? ອ້າຍ. ເຈົ້າຊິຖ່າຍໃຜວະ? ເຈົ້າຊິຕັກໄວ້ຕິ. ອ້າວ ສະບາຍດີບ່າວບອດ. ສະບາຍດີ ສະບາຍດີ ສະບາຍດີບ່າວບອດ. ຂ້ອຍມາແຈ້ງລາວເລື່ອງເສົາ. ເອົ້າ ສຳພາດແດ່ບ່າວບອດ ສຳພາດແດ່ ມັນເປັນຕາຍ່ຽວແຮງ ໄປຍ່ຽວກ່ອນ. ໂອ້ ແຕ່ຂ້ອຍໄປເບິ່ງເສົາມາແລ້ວກີ້ນີ້ນະ. ໂດຍ. ຄາດວ່າຍັງປະມານເສົາໜຶ່ງທີ່ເອົາບໍ່ໄດ້ ເລີຍແຈ້ງເຂົາອັນນັ້ນ. ໂດຍ. ໃຫ້ເຂົາອັນຫາໃຫ້ອີກ ເພາະວ່າເຮົາເປັນຜູ້ຊື້ເນາະ ເຮົາກໍຕ້ອງເລືອກແດ່ແລ້ວເນາະ. ແມ່ນ. ຄັນວ່າເອົາມາແບບໃດເອົາໂລດ ມັນກໍບໍ່ແມ່ນຕິ. ເປັນຈັ່ງໃດ ມື້ນີ້ໄປທາງໃດກັນເບິດ ຄືງຽບເບິດແທ້ ເຂົ້າມາ ໄປຫຼິ້ນເບິດແລ້ວ. ລູກເຕົ້າກໍໄປຫຼິ້ນເບິດ. ແມ່ນ ຜູ້ໃຫຍ່ລະໄປໄຖນາຮັບຈ້າງ. ຄົນບໍລິເວນລອບຂ້າງໃນເຮືອນນ້ອງແຕ່ ປ້າແກ້ວ ປ້າປັນ ບໍ່ເຫັນຈັກຄົນ. ແມ່ເຖົ້າອັນນີ້ສົງໄສເຂົ້າໄປຫຼິ້ນໃນບ້ານ. ໂດຍ. ສົງໄສເຂົ້າໄປຫຼິ້ນໃນບ້ານ. ໂອ້ ເຂົ້າມາສະໝ້ອຍຢູ່ຊ່ຳບ້ານຮ້າງແທ້ນີ້. ນ້ອງແຕ່ຈັກໄປໃສບໍ່ຮູ້. ເປັນໄດຊະ ມື້ນີ້ຄືບໍ່ໄປລົກກາດຳນາຊະ? ມື້ນີ້ນະປວດແອວແຮງ. ຊ່ວງນີ້ພຸ້ນລະ ບາດນີ້ເບົາບາງ ວຽກດຳໄຮ່ດຳນາພຸ້ນແລ້ວເນາະ ຄົນຈັ່ງຊິຫຼາຍເນາະ. ໄປໂທຫາພໍ່ແພດກ່ອນ ເຈົ້າສຳພາດ ອີກສອງສາມມື້ພຸ້ນແລ້ວ ເສົາເນາະ. ໂດຍ. ເສົາຫາກໍຄົບແລ້ວສາມເສົາ. ວັດຕີແລ້ວບໍ່ຈະວ່າ ບໍ່ໄດ້ແວະ. ໂອ້ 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 ເປັນໄດຊະມື້ນີ້ ພາລູກພາເຕົ້າກິນເຂົ້າຍັງ? ກິນແຈ່ວປາທູ. ກັບໜໍ່ໄມ້ຕົ້ມບໍ່ຮະ? ບໍ່ ບໍ່ໄດ້ໄປຫາໜໍ່ໄມ້ເລີຍມື້ນີ້ກໍໄດ້. ໝູ່ຊວນໄປລົກກ້າອີກກໍບໍ່ໄດ້ໄປ ວ່າເບຣກກ່ອນ ວ່າເຈັບທ້ອງ ອັນເຈັບແອວແຮງວ່າ. ລຳບາກໄປຫາໜໍ່ໄມ້ກັນເນາະ. ແມ່ນ. ບໍ່ມີລົດຈັກເນາະ. ບໍ່ມີລົດ. ໃຊ້ຊີວິດການທີ່ບໍ່ມີລົດນີ້ລຳບາກເຕີບໄດ໋ ໄປຫັ້ນມານີ້. ມັນມີຊາເລັ້ງເນາະ. ແມ່ນ ມີຊາເລັ້ງເດ້. ໄປແກ່ຫັ້ນແກ່ນີ້ເນາະ. ເຂົ້ານ້ຳຊາມປາກໍຊາເລັ້ງແກ່ກໍໄດ້. ໂອ້ ນ້ຳໃນຟືນຫຼົວເນາະ. ແກ່ ເປັນໄດລົດໄຖນີ້ ມັນບໍ່ມີໝອກມັນບໍ່ ສາເຫດຈັ່ງບໍ່ໄດ້ໃຊ້ງານນະ? ໃນຫຍັງກໍໂຄງມັນບໍ່ຮູ້ ມັນເປັນຫຍັງໂຄງມັນຈັກນະ ໃຊ້ໄດ້ ຢູ່ ໂຄງມັນນະ ແຕ່ວ່າຂ້ອຍຮູ້ຢູ່ສາເຫດນະ. ເປັນໃດ? ມັນດຶກດຳບັນ ມັນລະເກົ່າໃຊ້ບໍ່ໄດ້. ແມ່ນ ມັນດຶກດຳບັນ. ຮອດທັງເບີນີ້ ອັນໂຄງນະ ອັນໂຄງລົດນະ ຊື້ໃໝ່ກໍປະມານ 20,000 ນີ້ແຫຼ້ວ ໝື່ນປາຍເນາະ ຊື້ເທົ່າແຕ່ໂຄງມັນນະ. ໂດຍ. ມາໃສ່ແລ້ວແມ່ນຕິດໄດ້ເນາະລົດນະ. ໂອ້ໂຫ ກັບໝອກມັນ ໝອກ ໝອກມັນ ໝອກມັນຊື້ເອົາ ແລ້ວກໍໂຄງຊ່ຳນັ້ນແຫຼະເນາະ ຈັກມັນມີແຫຼະເດ້. ໂດຍ. ເປັນໃຊ້ໄດ້ລົດຄັນນີ້ ແກ້ຟືນແກ້ນັ້ນແກ້ນີ້. ໂດຍ. ໄດ້ສະບາຍ. ຢູ່ຜູ້ດຽວມານີ້ເນາະ. ຢູ່ຜູ້ດຽວ ລູກເປັນ ສິບໄປເບິດແລ້ວ ກໍໄປຫຼິ້ນເຂົາແລ້ວນະ. ຍັງໝໍແວ່ນແລ້ວຢູ່ເທິງ. ໝໍແວ່ນຢູ່ເທິງ. ໂດຍ. ເອົ້າ ມາເອົາດິ ຕົກ. ທົດສະກັນຢູ່ເນາະ. ແມ່ນ ທົດສະກັນຢູ່. ສຸດຍອດອີ່ຫຼີ ໝູ່ບ້ານ. ອ້າວ ລົດໃຜຈະມານະ? ລົດບ່າວລາວ ລົດຕູ້ລາວ. ຮະ ເວົ້າດິ ມື້ໃດເສົາຊິມາຮອດນະຊະ? ອີກປະມານ 2 ວັນ 3 ວັນນີ້ແຫຼະ. ມີແຕ່ວ່າຊິບອກທາງດ້ານເອື້ອຍເທືອງກັບອ້າຍເທືອງເນາະ. ໝູ່ຍັງບໍ່ທັນກູ້ຢູ່ເທິງນະ ເຈັບແອວ ບໍ່ຢາກລຸກໄປໃສ. ບອກອັນເຮືອງກັບໄອ້ເຮືອງນະ ຕຽມບ້ອງໄວ້. ໂດຍ ເອົາບ່ອນນີ້ລະ ເປີດໄວ້ແຖວນີ້ລະເນາະ ເອົາຫ້ອງໆ ລາກໄວ້. ໂດຍ ມີເສົາຍາວແດ່ ເສົາສັ້ນແດ່. ສັ້ນສຸດຍັງ 3 ແມັດປາຍແລ້ວ. ສັ້ນສຸດນະ 3 ແມັດປາຍ. ໂດຍ ແຕ່ວ່າຍາວເຕີບຢູ່ ເທົ່ານັ້ນກໍໄດ້. ລູກນ້ອຍ ເດັກນ້ອຍໄປໃສເບິດ? ເຂົ້າໄປໃນບ້ານ. ເດັກນ້ອຍໄປໃນບ້ານເບິດ? ແມ່ນ. ເອົາແຫຼະ ເຂົາຮູ້ວ່າແມ່ເຂົາເປັນແນວນີ້ລະ ເຂົ້າໄປໃນບ້ານ. ໄປລີ້ບໍ່? ແມ່ນ. ຊ່າງວ່າແທ້ ຮູ້ວ່າເປັນແນວນີ້ແຮ່ງໄປລີ້ຊ້ຳ. ກິນເຂົ້າກັບຫຍັງເຈົ້ານະ ສາວເທືອງ? ແຈ່ວປາທູ. ໂອ້ ຄັກຫັ້ນແຫຼະແຈ່ວປາທູ. ໂດຍ ຂ້ອຍແຊບເດ້ນະແຈ່ວປາທູ ມັນມີຜັກກິນກັບມັນແຊບ. ມັນມີຜັກກິນ ມາລະ ໄປ ນ້ອງແຕ. ເອົ້າ ມັນ ອໍ ເພິ່ນມາແຕ່ໃສເກາະ ມາແຕ່ທ່ຽວ. ມັນມີຜັກກິນກັບແຮ່ງແຊບ. ມາແຕ່ໃສແຕ່? ດີ ດີ ສາວເທືອງເອີຍ. ໂດຍ ເນາະ. ມັນຮ້ອນແຮງ ຮ້ອນແຮງ. ບໍ່ເຫັນໃຜມື້ນີ້ເນາະ. ໂດຍ ທັງເດັກນ້ອຍເດັກເລັກເລີຍ. ເດັກນ້ອຍກໍໄປ ເດັກນ້ອຍກໍເຂົ້າໃນບ້ານ ໝູ່ອ້າຍໃຫຍ່ລະໄປໄຖນາຮັບຈ້າງ. ຮັບຈ້າງໄຖນາບໍ່? ແມ່ນ. ເອົ້າ ລາວໄຖເປັນຢູ່ຕິນີ້? ໄຖເປັນ. ຈ້າງນ້ອງລິງໄດ້ເທື່ອໜ້ານີ້ ເອົາເບິດເລີຍ. ເປັນບໍ່? ເປັນ. ແຕ່ວ່າແລ້ວໆ ເສຍດາຍເນາະ. ໄວ້ປີໜ້າເນາະ ໄຖນາຫຸດ ຮັບຈ້າງໄຖນາຫຸດເນາະ. ໂດຍ. ດີ ພີ່ນ້ອງເອີຍເນາະ ມາບອກຊ່ຳນັ້ນລະ ບ່າວລິກໍໄດ້. ໂດຍ ບໍ່ໄດ້ມີຫຍັງຫຼາຍດອກ. ແມ່ນ. ບໍ່ວ່າດອກ. ເອົາ ອີ່ຫຼີແຫຼະ ດຽວບ່າວລິຊິຂໍຈົບຄລິບກ່ອນ ແລ້ວໃຫ້ບ່າວບອດພຸ້ນລະເຂົ້າໄປເບິ່ງຕອນສາວແຕເດີ. ແຕ່ມາແຕ່ຊິໂນ ທາງລົດບ່າວລາພຸ້ນເນາະ. ແມ່ນ ໂອເຄ ບັດນີ້ສາວເທືອງເດີ ຢູ່ດີມີແຮງເດີ ຂຶ້ນໄປພັກຜ່ອນຊະເຈົ້າ. ສະບາຍດີ. ຄົນບໍ່ສະບາຍນະ. ມາ ຂ້ອຍບອກປ້າຈ້ອຍມາຖ່າຍນຳໄປ. ເອົາ ບາດນີ້ພີ່ນ້ອງເນາະ ເສົານະ ບ່າວລິຊິເອົາມາໄວ້ຢູ່ອັນນັ້ນພີ່ນ້ອງ ບໍ່ໄດ້ແມ່ນດອກໄວ້ທົ່ວທີບນະ ໄວ້ຢູ່ກະລາງເຮືອນ ແລ້ວຊິໃຫ້ເພິ່ນຮອງໄມ້ຂຶ້ນເຈືອໆ ເພາະວ່າມັນຕຸກລຸກຕິກລິກຫັ້ນນະພີ່ນ້ອງ ມັນຕຸກລຸກຕິກລິກ ແລ້ວເຮົາຕ້ອງໄດ້ຮອງໄມ້ຂຶ້ນນະພີ່ນ້ອງເນາະ. ແລ້ວກະເດ ສາວເທືອງລາວຍ່າງຊິບໍ່ໄດ້ ເຈັບແອວແຮງລາວວ່າ ເຈັບແອວແຮງ ຊິໄດ້ເຮືອນໃໝ່ເທົ່າໃດແຮງໂຊຊ້ຳ ພີ່ນ້ອງເອີຍ ບໍ່ເປັນຕາອີ່ຫຼີ ສາວເທືອງນີ້. ໃຫ້ບໍ່ຈ່ອຍ ບໍ່ໄດ້ເຂົ້າມາເວົ້າຢູ່ບໍ່? ທີ່ແຕ່ຈັ່ງໃດກໍໂອເຄພີ່ນ້ອງ ສຳລັບຄລິບນີ້ຊິໄດ້ຂໍຕົວກ່ອນ ຝາກກົດໄລກົດຕິດຕາມເດີພີ່ນ້ອງເດີ. ສະບາຍດີ ຂອບບຸນຂອບຄຸນທຸກຄົນທີ່ຕິດຕາມບ່າວລິ.